ອ່ອນນີ້ບໍ່ເໝາະສົມກັບຕຳແໜ່ງທີ່ວ່າໄດ້ມາ. ເຮົາຄິດຈັ່ງໃດກັບຄຳນີ້? ແມ່ນໃຜ ແລ້ວມັນໝາຍເຖິງຫຍັງ? ເພິ່ນຈະເປັນຕົວແທນຂອງແມ່ຍິງລາວເພື່ອໄປປະກວດໃນເວທີລະດັບໂລກ ນັ້ນກໍຄືສາວອ່ອນອະນົງ ຫອມສົມບັດ ຫຼືວ່າ Miss Universe ລາວ 2018 ເນາະ. ສະບາຍດີ. ໂດຍ ສະບາຍດີ ເອື້ອຍສາວພິງ. ໂດຍ ຖືວ່າເປັນລາຍການທຳອິດເລີຍບໍ່ ທີ່ວ່າອອກມາສຳພາດເນາະ. ໂດຍ ໃນມື້ນີ້ກໍຖືວ່າໄດ້ຮັບກຽດ ແລ້ວກໍຕ້ອງຂໍບອກເລີຍວ່າງາມສົມກັບຕຳແໜ່ງອີ່ຫຼີເລີຍເນາະທ່ານຜູ້ຊົມເນາະ. ຕ້ອງຖາມກ່ອນ ຈຸດເລີ່ມຕົ້ນທີ່ວ່າມາເປັນ Miss Universe ລາວເນາະ ກໍຖືວ່າຄ່ອນຂ້າງທີ່ຈະມີກະແສດຣາມ່າມາຫຼາຍເລີຍເນາະ. ໃນຕອນທຳອິດທີ່ຕິດຕໍ່ໄປເລີຍ ກໍຄືທາງກອງປະກວດ ເຮົາຮູ້ສຶກຈັ່ງໃດໃນມື້ນັ້ນ? ໂດຍ ຈຸດເລີ່ມຕົ້ນແມ່ນທາງຮອງທ່ານປະທານເນາະ ເພິ່ນໄດ້ຕິດຕໍ່ນ້ອງໄປ ແລ້ວເພິ່ນກໍໄດ້ອະທິບາຍເຫດຜົນວ່າເປັນຫຍັງຕ້ອງແມ່ນນ້ອງ. ນ້ອງກໍຮູ້ສຶກຕົກໃຈ ເພາະວ່າປີກາຍນີ້ນ້ອງປະກວດປີ 2017 ໄດ້ເປັນ first runner up ຫຼືວ່າທີສອງນັ້ນເອງ. ໂດຍ ແຕ່ວ່າເວລາຜ່ານໄປທຸກຢ່າງເກີດຂຶ້ນມີເຫດຜົນສະເໝີ ກໍເລີຍກາຍເປັນວ່າມື້ນີ້ໂອກາດເປັນຂອງເຮົາແລ້ວ ຮູ້ສຶກຕົກໃຈ. ຕອນນັ້ນກໍເລີຍບອກທາງຮອງທ່ານປະທານໄປວ່າ ນ້ອງຂໍເວລາຄິດ 2 ມື້ໄດ້ບໍ່? ອັນນີ້ກໍບໍ່ທັນຕົກລົງເທື່ອ ແຕ່ຂໍເວລາຄິດກ່ອນ. ໂດຍ ຕອນນັ້ນກໍເລີຍຄິດວ່າໃນເມື່ອໂອກາດມາຢູ່ທີ່ມືຂອງເຮົາແລ້ວ ເຮົາກໍເຮັດໃຫ້ສຸດຄວາມສາມາດ ກໍເລີຍຕອບຕົກລົງເພິ່ນໄປ ມື້ທີສອງ. ໂດຍ ໂດຍເນາະ ກໍຖືວ່າຕົກລົງຮຽບຮ້ອຍແລ້ວ. ມື້ທີ່ວ່າເພິ່ນປະກາດແຕ່ງຕັ້ງຢ່າງເປັນທາງການ ກໍຄືໄດ້ມີການປະກາດທາງ Facebook Fanpage ຂອງທາງດ້ານກອງປະກວດ Miss Universe ເນາະ ເຊິ່ງວ່າມີກະແສທີ່ຫຼາຍໆຄົນກໍບອກມາວ່າ ເອະ ໄປປະກວດກັນຕອນໃດ ອີ່ຫຍັງຈັ່ງໃດ ແລ້ວກໍມີຫຼາຍຄົນນີ້ເວົ້າຄ່ອນຂ້າງຄອມເມັນໃນທາງທີ່ບໍ່ດີ ແບບນີ້ເຮົາຕ້ອງຖາມຕົງໆເລີຍວ່າ ອ່ອນຮູ້ສຶກທໍ້ບໍ່? ທີ່ຈິງແລ້ວກະເປັນເລື່ອງປົກກະຕິເນາະເອື້ອຍເນາະ ເພາະວ່າທຸກຄົນມີຄວາມເຫັນທີ່ວ່າບໍ່ຄືກັນ. ຄືວ່າບາງຄົນກະມີຄົນທີ່ຮັກ ຄົນທີ່ມັກຢູ່ໃນໃຈ ເຮົາກໍມີຄົນທີ່ວ່າເຊຍໃນໃຈຢູ່ແລ້ວ ໂດຍ ຫຼາຍໆຄົນ ກໍເລີຍວ່າເປັນໄປບໍ່ໄດ້ທີ່ວ່າເຮົາຈະໃຫ້ທຸກຄົນມາຮັກ ມາເຫັນດີກັບເຮົາ. ນ້ອງກໍຮູ້ສຶກບໍ່ສະບາຍໃຈປານໃດວ່າ ເຮົາຊິເຮັດຈັ່ງໃດ ເຮົາຊິຮັບມືກັບຈຸດໆນີ້ຈັ່ງໃດ ກໍເລີຍໄປປຶກສາແມ່ ຕອນນັ້ນຈື່ໄດ້ ນ້ອງຖາມແມ່ວ່າ ແມ່ ສຳລັບແມ່ແລ້ວນະ ຄົນທີ່ງາມທີ່ສຸດທີ່ແມ່ເຄີຍເຫັນນະ ແມ່ນໃຜ ແລ້ວມັນໝາຍເຖິງຫຍັງ? ຄົນເຮົາເນາະ ມີນິຍາມຂອງຄຳວ່າສວຍງາມທີ່ຕ່າງກັນ. ແມ່ເວົ້າໃຫ້ຟັງວ່າ ລູກຮູ້ບໍ່ ສຳລັບແມ່ທຸກຄົນແລ້ວນະ ຄັ້ງແລກທີ່ເກີດລູກມາ ແລ້ວທ່ານໝໍຍື່ນເອົາລູກໃຫ້ ນັ້ນເປັນສິ່ງທີ່ສວຍງາມທີ່ສຸດທີ່ແມ່ເຄີຍເຫັນ. ຕອນນັ້ນຮູ້ສຶກປະທັບໃຈ ແລ້ວກໍຮູ້ສຶກແບບວ່າ ແມ່ນລະເນາະ ບໍ່ວ່າສິ່ງໃດຊິເກີດຂຶ້ນກໍຕາມ ໃນເມື່ອເຮົາມີໂອກາດ ເຮົາເຮັດແນວໃດໃຫ້ຄົນໃນຄອບຄົວພູມໃຈ ແລະ ເຮັດໃຫ້ຄົນທັງປະເທດພູມໃຈນຳໂຕເຮົາ. ໂດຍ ແລະ ທີ່ສຳຄັນ ຄອມເມັນໃດທີ່ວ່າເຮັດໃຫ້ເຮົາເກີດຄວາມຫຍໍ້ທໍ້ພາຍໃນຈິດໃຈ ກະໃຫ້ປ່ຽນມາເປັນແຮງຜັກດັນ ກະເລີຍເປັນສິ່ງທີ່ວ່າອອນຄິດວ່າເປັນແຮງຜັກດັນໃຫ້ອອນພັດທະນາຕົວເອງຂຶ້ນເລື້ອຍໆໄປ. ແຕ່ວ່າອອນຮັບຟັງ ແລ້ວກະອ່ານທຸກໆຄອມເມັນ ແຕ່ວ່າກະບໍ່ໄດ້ຖືວ່າມັນເປັນສິ່ງທີ່ເຮັດໃຫ້ເຮົາຮູ້ສຶກບໍ່ດີ ຫຼືວ່າຈັ່ງໃດ ແຕ່ວ່າກະເປັນເລື່ອງທຳມະຊາດຂອງຄົນເຮົາ. ແລ້ວຫຼັງຈາກທີ່ວ່າຮຽບຮ້ອຍມາ ຮຶດສູ້ແລ້ວເນາະ ເຮົາມີການກຽມໂຕແນວໃດແດ່? ເພາະຫຼາຍຄົນນີ້ກະຕັ້ງຄວາມຫວັງ ແລ້ວກະຄາດຫວັງໄວ້ຫຼາຍວ່າ ອາດເປັນຕົວແທນຂອງສາວລາວ ອາດຈະຢູ່ໃນເຂົ້າຮອບເລິກໆບໍ່ ຫຼືວ່າຈັ່ງໃດ? ເພາະວ່ານ້ອງເຊື່ອວ່າທຸກໆການແຂ່ງຂັນ ທຸກຄົນຫວັງໄຊຊະນະຢູ່ແລ້ວ ເອື້ອຍເຊື່ອບໍ່? ແລະ ນ້ອງກໍເປັນຄົນຄົນໜຶ່ງທີ່ວ່າມັກທີ່ວ່າຈະທ້າທາຍຄວາມສາມາດຂອງຕົນເອງ ແລະ ການໄດ້ເປັນຕົວແທນຂອງຍິງສາວລາວເນາະ ໄປປະກວດເວທີສາກົນ ກໍຄື Miss Universe 2018 ນີ້ ນ້ອງຄາດຫວັງວ່າຊິເຮັດສຸດຄວາມສາມາດ ເຮົາຈະເຮັດສຸດຄວາມສາມາດ. ຖ້າເວົ້າຕົງໆ ກໍຄືວ່າຫວັງທີໜຶ່ງຫັ້ນແຫຼະເນາະ. ຖ້າສົມມຸດວ່າເຮົາໄປເພື່ອທີ່ວ່າຈະໄປເປັນສ່ວນຮ່ວມຊື່ໆ ມັນກໍບໍ່ສຸດກຳລັງໃຈເຮົາ. ກໍເລີຍຄິດວ່າ ໜຶ່ງ ແມ່ນຫວັງເພື່ອເຮັດສຸດຄວາມສາມາດ, ສອງ ມາແມ່ນຫວັງເພື່ອທີ່ຈະພັດທະນາຕົວເອງ ແລ້ວກະເຜີຍແຜ່ຄວາມເປັນລາວ, ວັດທະນະທຳລາວ, ຄວາມເປັນໄມຕີຈິດ, ຄວາມສວຍງາມຂອງວັດທະນະທຳປະເພນີຂອງຊາດລາວເຮົາ ເຊິ່ງເປັນໂອກາດໃນຊີວິດຄັ້ງດຽວຂອງນ້ອງເນາະ ກໍພະຍາຍາມຈະເຮັດໃຫ້ດີທີ່ສຸດ. ໂດຍ ແລະ ສຳລັບເລື່ອງຂອງການສຶກສາ ແນ່ນອນວ່າຫຼາຍຄົນນີ້ກໍຄົງຈະບໍ່ເປັນຫ່ວງ ເພາະວ່ານ້ອງນີ້ຖືວ່າເວົ້າເລື່ອງຂອງລະດັບການສຶກສານີ້ກໍຖືວ່າມີປະຫວັດດີມາໂດຍຕະຫຼອດເນາະ ເທົ່າທີ່ອ່ານມາເນາະ. ແລ້ວເຮົາຮຽນຈົບສາຂາໃດອີ່ຫຍັງມາແດ່? ອອນຈົບ ມ.ປາຍເນາະ ຢູ່ທີ່ໂຮງຮຽນ ມສ ວຽງຈັນ. ຈາກນັ້ນແມ່ນອອນເສັງໄດ້ທຶນຂອງລັດຖະບານຮັງກາຣີ ໄປສຶກສາຕໍ່ລະດັບປະລິນຍາຕີ ໂດຍ ສາຂາພົວພັນສາກົນ ທີ່ມະຫາວິທະຍາໄລກາໂປຊວາ ປະເທດຮັງກາຣີ. ໂດຍ ແລ້ວກະ ກັບມາເຮັດວຽກຢູ່ອົງການແມ່ນ້ຳຂອງ ແລະ ປັດຈຸບັນນີ້ເປັນຄູອາສາສະໝັກສອນພາສາອັງກິດໃຫ້ແກ່ເດັກນ້ອຍ. ໂດຍ ດຽວຊິໄດ້ຂໍສະໝັກເປັນລູກສິດນຳເນາະ. ໂດຍ ດ້ວຍຄວາມຍິນດີ. ແລ້ວກະແນ່ນອນມັນກໍຕ້ອງມີແບບກະແສທີ່ແຮງໆມາເນາະ ກໍຄືຢ່າງເຊັ່ນຄຳວ່າ ອ່ອນນີ້ບໍ່ເໝາະສົມກັບຕຳແໜ່ງທີ່ວ່າໄດ້ມາ ເຮົາຄິດຈັ່ງໃດກັບຄຳນີ້? ທີ່ຈິງບໍ່ເຄີຍເປັນບັນຫາສຳລັບອອນເລີຍ. ທີ່ຈິງແລ້ວການທີ່ວ່າເຮົາໄດ້ຕຳແໜ່ງເນາະ ທາງກອງປະກວດເພິ່ນໄດ້ຄິດ ແລະ ໄຕ່ຕອງຢ່າງຖີ່ຖ້ວນແລ້ວ ແລະ ອອນກໍເຄີຍຜ່ານໂຄງການການປະກວດມາກ່ອນປີກາຍນີ້ ກໍຍ້ອນວ່າເພິ່ນມີເຫດຜົນບາງປະການ ຊຶ່ງເພິ່ນບໍ່ສາມາດຈັດງານໄດ້ ກໍເລີຍກາຍວ່າເຮົາໄດ້ຮັບໂອກາດນີ້ໄປ. ອອນເຊື່ອໝັ້ນເລີຍວ່າຕັ້ງແຕ່ວິນາທີທຳອິດທີ່ເຮົາຕອບຕົກລົງເພິ່ນໄປ ຕອນນັ້ນອອນໝັ້ນໃຈແລ້ວວ່າເຮົານີ້ແຫຼະເໝາະສົມແລ້ວ ເພາະວ່າເຮົາມີຄວາມຕັ້ງໃຈ ແລະ ມີຄວາມໃຝ່ຝັນວ່າ Miss Universe ບໍ່ໄດ້ເປັນພຽງແຕ່ຍິງສາວທີ່ມີຄວາມງາມ, ຄວາມໝັ້ນໃຈ, ແຕ່ວ່ານາງຍັງເປັນຄົນທີ່ມີບຸກຄະລິກະພາບ, ມີຄວາມສາມາດ ແລະ ຍັງມີຈິດໃຈທີ່ງົດງາມ ທີ່ວ່າຢາກຊ່ວຍເຫຼືອສັງຄົມ ຫຼືວ່າເຮັດອີ່ຫຍັງຕ່າງໆ ເພື່ອເປັນແຮງຜັກດັນໃຫ້ສັງຄົມເຮົາໄດ້ຮັບສິ່ງທີ່ດີໆຂຶ້ນ. ໂດຍ ເນາະ ອັນນີ້ກໍຖືວ່າ ເອີ້ນວ່າໝັ້ນໃຈເຕັມທີ່ວ່າຕົວເອງຈະເຮັດໃຫ້ດີທີ່ສຸດເນາະ. ໂດຍ ອັນນີ້ກໍຖືວ່າໝັ້ນໃຈໄດ້ເລີຍເນາະທ່ານຜູ້ຊົມເນາະ. ແຕ່ວ່ານ້ອງຂໍບອກກັບທຸກຄົນໄວ້ເລີຍວ່າ ໂອກາດໃນທຸກມື້ນີ້ທີ່ວ່ານ້ອງໄດ້ຮັບມາ ນ້ອງຈະພັດທະນາຕົວເອງໃຫ້ສຸດຄວາມສາມາດ, ນ້ອງຈະພັດທະນາຕົວເອງເພື່ອຄວາມຫວັງຂອງທຸກໆຄົນ. ບໍ່ວ່າຈະເປັນໃຜກໍແລ້ວແຕ່ ນ້ອງເຊື່ອໝັ້ນວ່າເຮົາເປັນຄົນລາວຄືກັນ, ເຮົາເຕີບໃຫຍ່ມາກັບວັດທະນະທຳປະເພນີທີ່ສວຍງາມ ແລະ ການປາກເວົ້າ, ການຍິ້ມຫົວທີ່ຈິງໃຈຂອງຄົນລາວ ແລະ ນ້ອງຈະຂໍເປັນຕົວແທນໄປເຜີຍແຜ່ວັດທະນະທຳຕ່າງໆເຫຼົ່ານີ້ໃຫ້ແກ່ຊາວໂລກ ແລະ ບັນດາປະເທດທີ່ວ່າຈະໄດ້ເຂົ້າຮ່ວມ Miss Universe ໃນປີນີ້ ແລະ ນ້ອງຂໍສັນຍາວ່າຈະເຮັດສຸດຄວາມສາມາດເພື່ອທຸກຄົນ. ໂດຍ ເຈົ້າເນາະ ແລະ ສຳລັບໃນມື້ນີ້ເຮົາຕ້ອງຂໍຂອບໃຈສະຖານທີ່ໃນການຖ່າຍທຳ ນັ້ນກໍຄືຮ້ານ Day to Night Cafe ເນາະ ຊຶ່ງວ່າມີອາຫານຫຼາກຫຼາຍໃຫ້ເຮົາໄດ້ຊິມກັນ ໂດຍສະເພາະແມ່ນມື້ນີ້ເປັນອາຫານຫວຽດ. ດຽວຈັກໜ່ອຍເຈົ້າຜິງ ແລະ ກະນ້ອງອອນຊິໄດ້ຊິມອາຫານແຊບໆເນາະ ລວມທັງມີເຄື່ອງດື່ມເນາະ ໄວ້ຄອຍບໍລິການໃຜທີ່ວ່າຢາກຈະມາແວ່ເຊັກອິນ ຖ່າຍຮູບ ຊິມອາຫານແຊບໆ ຢ່າລືມມາກັນໄດ້ເນາະ. ແຕ່ວ່າຕອນນີ້ເວລາທາງລາຍການໝົດແລ້ວເນາະ ໃນ EP ໜ້າຢ່າລືມຕິດຕາມວ່າແຂກຮັບເຊີນພິເສດຈະແມ່ນໃຜໃນລາຍການແຊບຊີດວາຣາຍຕີ້. ແຕ່ວ່າໃນຕອນນີ້ພວກເຮົາທັງສອງຕ້ອງໄດ້ຂໍລາກັນໄປກ່ອນ. ສະບາຍດີ.